ປ້າ ບໍ່ໄດ້ມາດົນແລ້ວພໍ່ແມ່ພີ່ນ້ອງເອີຍ ເປັນປີແລ້ວບໍ່ຈັກນຳແມ່ເຖົ້າ. ມາ ກາບທັກທາຍສະບາຍດີເດີ FC ໝົດສູ່ຜູ້ສູ່ຄົນເນາະ ບໍ່ໄດ້ລົງຄລິບດົນເລີຍ ໂທລະສັບກໍດີແທ້ໆເລີຍ ເຕີມເນັດນີ້ ຄລິບໜຶ່ງນີ້ໝົດເນັດໄປ 10 ພັນ 15 ພັນແໝ ຕໍ່ຄລິບໜຶ່ງຫະ. ອັນນີ້ກໍຢູ່ເຮືອນຊານຂອງແມ່ບິງ ພໍ່ແມ່ພີ່ນ້ອງເອີຍ ຂອງເອື້ອຍເພິ່ນ ເຫັນໃນຄລິບນ້ອງເພິ່ນເນາະ ວ່າເພິ່ນມາຂຶ້ນເຮືອນໃໝ່ ພໍ່ແມ່ພີ່ນ້ອງເອີຍ ກໍບໍ່ຮູ້ວ່າເປັນມື້ໃດເນາະ ດົນແລ້ວສາລາບໍ່ໄດ້ມາ. ໂອ້ ອາກາດຮ້ອນໆ ໂອ້ ອາກາດຮ້ອນໆ ຈະເບິ່ງນີ້ນີ້ ປ້າ ເຮືອນງາມເລີຍພໍ່ແມ່ພີ່ນ້ອງເອີຍ ສະໄຕນີ້ ປ້າ ສະໄຕທາງເມືອງນອກເນາະ ສະໄຕບ້ານສວນ. ທາງໃດກໍເຮືອນນ້ອງພາມີ. ໂອ້ ທາງເພິ່ນກໍເຮັດເຮືອນທາງນີ້ກໍ ປ້າ ງາມອີ່ຫຼີພໍ່ແມ່ພີ່ນ້ອງເອີຍ ແລ້ວໄວ ແລ້ວໄວອີກຕ່າງຫາກອີກ. ໄວ ແລ້ວກໍເຮືອນແມ່ເຖົ້າເນາະ ຫັນໄປທາງໃດກະ ອຸ້ຍ ໂຫ ສະບາຍດີເດີສາວນ້ອຍ ແມ່ນຫຍັງລູກເພິ່ນຄືນອນຄັກແທ້ ໝົດສະພາບ ເມື່ອຍບໍ່? ເມື່ອຍບໍ່? ເນາະ ສະບາຍດີເດີແມ່ເຖົ້ານ້ອງຕູນ ເປັນໃດ ຢູ່ດີມີແຮງຢູ່ບໍ່? ຖາມໝົດສູ່ຄົນແຫຼະ ໄປນັ່ງນຳກັນກໍໄດ້ຕິ. ເນາະ ເຮົາກໍບໍ່ໄດ້ມາດົນແລ້ວແມ່ເຖົ້າ ໄດ້ຍິນຂ່າວວ່າບໍ່ສະບາຍບໍ່? ແມ່ນ. ໄຄແນ່ແລ້ວບໍ່? ໄຄແນ່. ຈັກມື້ແລ້ວແມ່ເຖົ້າ? ຫຼາຍມື້ເຕີບແລ້ວ. ຫຼາຍເຕີບແລ້ວ ສີ່ຫ້າມື້ ຊິລົງເຂົ້າສອງຖົງແລ້ວ. ອາກາດມັນຮ້ອນແຮງ ເຮົາຍ່າງໄປໄລ່ງົວມື້ນັ້ນກະ ງົວເນາະ ມັນພັດ ເຮົາກະບໍ່ເຄີຍລ້ຽງງົວນະ ພັນໃສ່ແຂນຕົວເອງ ບັດນີ້ມັນແລ່ນຕິ ບັດນີ້ຫາ ປ້າ ໂຕອອກຮ້ອນເບິດເລີຍມືນີ້. ຢາກເອົາອອກກໍເອົາອອກບໍ່ໄດ້ ເພາະວ່າຕົວເອງມັນພັນແໜ້ນໂພດ. ພັນແໜ້ນນັ້ນຢູ່ ເບິ່ງຜູ້ເພິ່ນຊິເຂົ້າເຮືອນບໍ່ນະ. ມາເຕັມຢູ່ນີ້ເນາະ ມື້ນີ້ເນາະ. ແມ່ນ. ເຂົ້າເຮືອນເພິ່ນ ຈັກມື້ແລ້ວເພິ່ນມາ? ກໍມາວານນີ້. ມື້ວັນຈັນນີ້ຂຶ້ນເຮືອນ ເຂົາຊິນຸກເຕັນນີ້ ປີໃໝ່ເຂົາເພິ່ນກໍເມືອແລ້ວ. ພໍດີ ອັນນັ້ນປີໃໝ່ພໍດີເນາະ. ປີໃໝ່. ເຮືອນຊານເພິ່ນກໍແລ້ວແລ້ວເນາະ. ໃຜເນາະມາຢູ່ໃຫ້ເພິ່ນເນາະ? ຫຼານ. ແຕ່ວ່າຄັກຂະໜາດເລີຍນະ ຊົງເຮືອນນີ້ ມີຄົບຊຸດເລີຍ. ແມ່ນ. ຍັງບໍ່ໄດ້ອ້ອມແຕ່ຮົ້ວເນາະ. ຍັງແຕ່ ໂອ້ໂຫ ໂອ້ ນີ້ຊິຄັນໄດບໍ່? ແນມໄປກໍເຫັນເຮືອນແມ່ເຖົ້າໂລດພຸ້ນ ອັນນີ້ ຫ້ອງນ້ຳຢູ່ນອກບໍ່ແມ່ເຖົ້າເຈົ້າ? ບໍ່ແລ້ວ ໃນ ໃນບໍ່? ເຮືອນຄົວບໍ່ນະ? ເອີ ໂອ້ ໄປແມ່ເຖົ້າ ເຮົາກໍບໍ່ໄດ້ມາເບິ່ງເຮືອນເຈົ້າດົນແລ້ວ ໄປ ໄປ ພາເຮົາໄປແດ່ ບໍ່ເຄີຍຖ່າຍທາງໃນເຮືອນແມ່ເຖົ້າຈັກເທື່ອ ຕັ້ງແຕ່ແລ້ວມາເນາະ. ເອີ ເຮືອນນ້ອງພາມີກຳລັງສ້າງຢູ່ເນາະ. ໂອ້ ໂອ້ໂຫ ເອົ້າ ທາງນີ້ກໍເປັນລະບຽງທາງຫຼັງຢູ່ເນາະ. ຄັກເລີຍ. ຫ້ອງນ້ຳນີ້ມີ ທາງເທິງກໍມີແມ່ນບໍ່? ສຸດຍອດເລີຍ. ນີ້ ຫ້ອງນ້ຳນີ້ ເຮົາຫາກໍເຫັນ. ໂອ້ ຄັກເລີຍ. ດຽວແມ່ເຖົ້າເຮົາໄປເບິ່ງຫ້ອງນ້ຳກ່ອນ. ລັອກປະຕູ. ລັອກແມ່ເຖົ້າເອີຍ. ໂອ້ຍ ເຮົາຢາກໄດ້ອັນນີ້ເດ້ເນາະນີ້ ແກັສນີ້. ໂອ້ຍ ຍັງແມ່ເຖົ້າ. ໂອ້ຍ ຢູ່ໃດໆ ຮ້ອນໆ ເລີຍລະ. ນີ້ບໍ່ພັດລົມຊື້ໃໝ່ອະ? ອັນນີ້ ນີ້ນະ ຫ້ອງເພ ຮັດນັ້ນແຫຼະ ມີເອົາລົງເດ້ ແມ່ເຖົ້າເອົາລົງ. ເຂົ້າມາຂຶ້ນເຮືອນແລ້ວບໍ່ຫະ? ກໍແມ່ນລະ. ໂອ້ ມີຮອດທີວີ. ເບິ່ງກໍໄດ້ຢູ່ບໍ່ແມ່ເຖົ້າ? ຍີ່ຫໍ້ດຽວກັບຂອງເຮົາຢູ່ເຮືອນ ເຮົາມີແຕ່ໂທລະທັດເບິ່ງບໍ່ໄດ້ ມັນບໍ່ມີຫຼັກ. ບໍ່ມີຫຼັກ ໄດ້ຊື້ຫຼັກ. ເອົ້າ ມັນແບບເອົາມາແຕ່ໄທເດ້ ຕອນເຮົາໄປເຮັດວຽກຢູ່ໄທເດ້ ມັນມີແຕ່ໂທລະທັດ ຕ້ອງຕິດຈານ ຈັກຊິໃຫ້ໃຜມາຕິດໃຫ້ ບໍ່ແມ່ນຊິວ່າຕິດລ້າໆເນາະ ຕິດກໍຕ້ອງໃຊ້ເງິນ 300,000. ໃຜນອນຊັ້ນນີ້ແມ່ເຖົ້າ? ບໍ່ຈຸ້ມ ມັນນອນ ໃຜກໍນອນແຕ່ເນາະ ພິມເຮັດໄດ້ ມັນຮ້ອນເນາະ ມັນຮ້ອນ ນອນບໍ່ໄດ້ ມັນອ້ຳ. ນອນເຕັມຢູ່ນີ້ກໍ ຊາຍນາໄປໃສລະ? ມີມາແລ້ວ. ອັນນັ້ນເພິ່ນບໍ່ໄດ້ເອົາເມືອບໍ່? ມີແຕ່ຕູ້ໄດ້. ຮະ? ອັນນັ້ນນະ ໄດ້ ອັນຈັກປັ່ນໄຟ ຈັກປັ່ນໄຟນະ. ເອົາເມືອໄດ້ ເຫັນເອົາມາອີກ ເຫັນເອົາມາເວນນີ້. ນັ້ນແຫຼະ ຫ້ອງແມ່ ຫ້ອງແມ່ເພິ່ນເນາະ. ມາເປັນເອົາລົງ. ລົດນ້ອງພາມີນີ້ ເຮືອນແມ່ເຖົ້າຄັກແລ້ວ ງາມແມ່ເຖົ້າ ເຮືອນເຮົາກໍງາມ ແຕ່ວ່າເຮືອນຊຸມເຈົ້າງາມກວ່າ ເພາະວ່າສະໄຕໃໝ່ໆໄປເລື້ອຍໆເດ້. ເຮືອນຊຸມເຮົາຊົງດຽວກັນໝົດ ສົມມຸດເຮືອນນ້ອງທົງຊົງແບບໃດ ເຮືອນຊຸມເຮົາກໍຊົງແບບນັ້ນແຫຼະ. ກໍດີເຮີ້ຍແຫຼະເນາະ ກໍງາມຫັ້ນແຫຼະ ແຕ່ວ່າເວົ້າເຖິງວ່າມີແບບນີ້ນະ ຄັກໄດ໋ນີ້ ໄວ້ນັ່ງຫຼິ້ນນີ້ເນາະ ກັນທາງໜ້ານີ້. ໂທລະທັດແມ່ເຖົ້າ ເຈົ້າແບນ ເທົ່າໃດກໍແມ່ເຖົ້າຈະເຂົ້າມາຕິດຕັ້ງໃຫ້ນີ້? ຊ່າງນີ້ເດ້ ຊ່າງໂດຍ ຊ່າງໄປເບິ່ງ. ຄືວ່າແລ້ວມີຈານມັນມາພ້ອມ ມັນໂທລະທັດເລີຍເນາະ. ເຂົ້າເຈົ້າ ເຂົ້າໜຽວ ຈັກເຂົ້າ ຈັກເຂົ້າໜຽວ. ຮ້ອນກໍເປີດພັດລົມແມ່ເຖົ້າເອີຍ ແຕ່ວ່າບໍ່ຮ້ອນດອກ ລົມມັນພັດມາ. ຮ້ອນກໍເປີດພັດລົມ ກໍລົມພັດ. ເສຍຄ່າໄຟເດືອນເທົ່າໃດແມ່? ພັດແດດ ແລ້ວທີ່ນີ້ຊິມີວ່າ 400,000. ແບບໃຊ້ຫຼາຍເຮືອນບໍ່? ຫຼາຍເຮືອນ ສອງເຮືອນເດ້. ສາມເຮືອນເດ້. ແມ່ນແຫຼະ. 400,000. ໂອ້ 400,000 ກໍຖືວ່າດີເຕີບເດ້ ເພາະວ່າເຮັດເຮືອນນີ້ນັ້ນເຮັດນີ້ພ້ອມຫະ. ເຮົາຊິເຮົານີ້ເດີ. ໃຊ້ໝໍ້ໝົງໄດ້ສະໝໍ້ ໝໍ້ໄຟ. ໝໍ້ໄຟນະ. ຂອງເຈົ້າບໍ່? ບໍ່ ລັກນີ້ກໍມີໝໍ້ໄຟເນາະ. ຢ້ານຜູ້ ຢ້ານລັກເນາະ. ແບບວ່າຂໍໃຊ້ໄຟນຳເຂົາເນາະ. ເນາະ ມາກໍພໍດີມີແຕ່ແມ່ເຖົ້າເຝົ້າເຮືອນໃຫ້ເພິ່ນກັບເອື້ອຍນ້ອຍ ທາງແມ່ເພິ່ນໄປວັດກັບທາງນ້ອງພາມີເນາະ ນ້ອງລາຕີ ແລ້ວກໍນ້ອງພວງ. ອາກາດຮ້ອນແຮງ. ເພິ່ນໄປພຸ້ນແລ້ວເນາະ ໄປບ້ານສະບຸນພຸ້ນແລ້ວເນາະ. ໂອ້ ມີແຕ່ເຮືອນຫຼັງໃຫຍ່ບັດນີ້ ຫຼັງໃຫຍ່ເດ້ ບ້ານ ບ້ານ. ຫ້ອງນ້ຳກໍບັກຫຼາຍຫ້ອງ ອັນນັ້ນກໍຫ້ອງນ້ຳບໍ່ແມ່ເຖົ້ານະ? ແມ່ນ. ຄັນເຮົາຢາກເຂົ້າຫ້ອງນ້ຳໄດ້ບໍ່? ເຮົາຢາກໄປສ່ອງເບິ່ງນີ້ ຄືຊິເຮົາມັກ ລູກ ຄັນລູກເຮົາມາເຫັນນີ້ແຮງມັກເດ້ ຫ້ອງນ້ຳຫຼູໆ. ໂອ້ ເຮົາຢາກໄດ້ເດ້ນີ້ ເດ້ຂະແຈບ ນີ້ ພີ່ນ້ອງເອີຍ ຄັກອີ່ຫຼີ. ວ້າວ ປ້າ ລູກເຮົາເຫັນ ແມ່ເອີຍ ເຮົາຢາກເປັນຫ້ອງນອນເດ້ນີ້ຫະ. ນີ້ ອ້າວ ເຈົ້າຫ້ອງນ້ຳ ສຸດຍອດເລີຍ. ໂອ້ຍ ວາສະໜາອີ່ຫຼ້າຕາຍເກີດ ຕາຍແລ້ວ. ເຈົ້າໄດ້ຕາຍກໍໄດ້ລະ. ຫ້ອງນ້ຳແຕ່ເຮີດເລີຍ. ຮະ? ມີຫ້ອງນ້ຳແຕ່ເຮີດ. ນີ້ໃຊ່ ໂອ້ຍ ໂອ້ຍ ຊິແລ່ນໄລ່ແລ້ວເລີຍ ຕົກໃຈນີ້ ເປີດຕົວນີ້ໄດ້ລະ. ໃຊ່ ຈ້າ. ເອົ້າ ໃຊ່ ຫຶ. ມີກາເປີດໄດ້. ຮະ ເປີດໄດ້ ເປີດບໍ່ເປັນ. ເປີດແຕ່ວ່າມັນເປັນເຮັດໄດ້ຊິຈຸກເນາະ. ຮະ ເອົ້າ ອັນນັ້ນແລ້ວ ເປີດໄດ້. ໂອ້ຍ. ເປີດອັນນັ້ນ ຕໍ່ໄດໂລ ຕໍ່ໂລເລີຍ ໄດ້ນຳກໍໄດ້. ເປີດອັນນັ້ນແລ້ວ. ອັນນີ້ຈ້ະ. ອັນນັ້ນ. ບໍ່ໃຊ່ ພີ່ນ້ອງ ກໍເລີຍ ພໍໄດ້ເຮົາກໍຕົກໃຈ. ອັນນັ້ນກໍດີ. ປາດໂທ້. ຮະ ບໍ່ ອັນນີ້ເປັນອັນດູດອາກາດເດ້. ປ້າ ຫ້ອງນ້ຳນີ້ຫຼູຫຼາກວ່າຫ້ອງນ້ອຍ. ກວ້າງ ກວ້າງຫຼາຍເຕີບເດ້. ນ້ຳມັນເອົາມັນເຢັນ ມັນເຢັນ ມີລົມ ມີລົມເຢັນ. ເອົ້າ ນີ້ເດ້ ເພດານເດ້ ຄັກດີເນາະ. ໂອ້ ຄັກອຸລຸ ນີ້ຫ້ອງນ້ຳນີ້ ນີ້ ເຈົ້າຢ່າມານັ່ງ ຕົກລົງຮູນີ້ເລີຍ. ປາດໂທ້ ຂໍອະນຸຍາດເດີແມ່ເດີ. ໂອ້ ຄັກອີ່ຫຼີເນາະ. ສາລາກໍຊິເມືອກ່ອນ ພໍ່ແມ່ພີ່ນ້ອງເອີຍ ເພາະວ່າເພິ່ນບໍ່ຢູ່ເນາະ ເພິ່ນໄປຢ້ຽມຢາມທາງບ້ານສາວບຸນ ເພິ່ນບໍ່ຈັກ ໃຫ້ແມ່ເຖົ້າເຝົ້າເຮືອນກັບສາວນ້ອຍ. ບັດແລ້ວເຮົາຈັ່ງມາໃໝ່ແມ່ເຖົ້າເອີຍ. ເອົາ ຢູ່ດີມີແຮງເດີແມ່ເຖົ້າເດີ. ສະບາຍດີ ສະບາຍດີເດີນ້ອຍ. ຖ່າຍຢູ່ເຮືອນຊານຂອງເອື້ອຍບິ້ງເພິ່ນ ພໍ່ແມ່ພີ່ນ້ອງເອີຍ. ໂດຍ ຄລິບນີ້ກໍຂໍຈົບຄລິບໄປພຽງເທົ່ານີ້ ໄວ້ພໍ້ຄລິບໜ້າເດີ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.